ຮົາຖ້າຢູ່ຈຸດນີ້ເກືອບ 2 ຊົ່ວໂມງເລີຍ. ດຽວຕ້ອງຖ້າໃຫ້ລົດຝັ່ງນີ້ໄປໝົດພຸ້ນແຫຼະ ຝັ່ງພຸ້ນຈຶ່ງຈະໄດ້ມານີ້. ສະບາຍດີທຸກໆທ່ານ ທຸກໆຄົນເນາະ. ປະບິນບໍ່ໄດ້ລົງວິດີໂອທາງຢູທູບມາຫຼາຍມື້ຫຼາຍເດືອນພໍສົມຄວນແລ້ວເນາະ. ຕອນນີ້ເຮົາມາອັບເດດເບິ່ງເສັ້ນທາງອັນສວຍງາມທາງແຂວງອຸດົມໄຊເຮົານີ້. ນີ້ຄືເສັ້ນທາງ ປະບິນບໍ່ຮູ້ຊື່ວ່າຖະໜົນເສັ້ນນີ້ ຫຼືວ່າເສັ້ນທາງເສັ້ນນີ້ຫັ້ນຊື່ວ່າຈັ່ງໃດ, ແຕ່ວ່າມັນເປັນເສັ້ນທາງຕັດຈາກເມືອງໄຊ ເທດສະບານແຂວງອຸດົມໄຊ ໄປທີ່ເມືອງແບງ ໄປທີ່ເມືອງແບງ ແລ້ວກໍເມືອງຮຸນ ເມືອງປາກແບງເນາະ. ເສັ້ນທາງເສັ້ນນີ້ ແລ້ວກໍຈະໄປເຊື່ອມໃສ່ເສັ້ນທາງໝາຍເລກ 4B ຫຼື B4 ເນີ້ຍ ທີ່ຈະໄປຫຼວງພະບາງເນາະ ແລ້ວກໍທີ່ຈະອອກໄປດ່ານຫ້ວຍໂກນຂອງປະເທດໄທ ທາງປະເທດໄທ ທາງຈັງຫວັດນ່ານເນາະທຸກຄົນ. ກໍເສັ້ນທາງເສັ້ນນີ້ກໍເປັນເສັ້ນທາງແບບຍົກລະດັບຂຶ້ນມາຈາກເມື່ອກ່ອນຫຼາຍເລີຍເດ້ ເພາະວ່າເມື່ອກ່ອນມັນຈະເປັນເສັ້ນທາງແບບແຄບໆ ແລ້ວກໍຈະປູຢາງແບບທຳມະດາເນາະ, ແຕ່ວ່າຕອນນີ້ເພິ່ນມີການມາເຮັດໃໝ່ເນາະ, ເພິ່ນມີການມາເຮັດໃໝ່ ແລ້ວກໍມີການປູຢາງສອງສາມຊັ້ນພຸ້ນເບາະ ຕາມທີ່ປະບິນສັງເກດເຫັນໄດ໋. ແລ້ວກໍສວຍງາມເນາະ, ກໍເປັນເສັ້ນທາງແບບມາດຕະຖານຫັ້ນນະ. ກໍເລີຍວ່າມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງກັນ, ແຕ່ວ່າເສັ້ນທາງເສັ້ນນີ້ກໍຍັງບໍ່ທັນແລ້ວ ຍັງບໍ່ທັນແລ້ວແທ້ເທື່ອໃດ. ມັນຈະມີບາງຈຸດທີ່ແລ້ວເນາະ, ບາງຈຸດກໍຍັງບໍ່ທັນແລ້ວເນາະ. ຈຸດນີ້ກໍຖືວ່າແລ້ວແລ້ວ, ດຽວປະບິນຈະຖ່າຍອັບເດດໄປເລື້ອຍໆເນາະ. ເຮົາອອກຈາກເມືອງໄຊ ເທດສະບານແຂວງອຸດົມໄຊມາສັກໄລຍະໜຶ່ງເນາະ. ກ່ອນທາງຫຼັງເຮົານີ້ກໍຈະມີຈຸດທີ່ເຂົາເຈົ້າກຳລັງຂະຫຍາຍເສັ້ນທາງຢູ່ເນາະ, ແລ້ວກໍມີຈຸດທີ່ຍັງເປັນແດງຢູ່ ຍັງບໍ່ທັນໄດ້ອັນນັ້ນເທື່ອເນາະ. ຈຸດນີ້ໜ້າຈະເປັນຈຸດເຂດແດນລະຫວ່າງເມືອງໄຊເນາະ, ເມືອງໄຊ ແຂວງອຸດົມໄຊ ແລ້ວກໍກັບເມືອງຫຍັງວະ ຕໍ່ໄປນີ້ຈະເປັນເມືອງແບງເນາະ, ເປັນເມືອງແບງ. ນີ້ ເຮົາກໍຢາກແຊງມາດົນ. ນີ້ ໂອ້ ເສັ້ນທາງສວຍງາມເດ້, ເສັ້ນທາງສວຍງາມ. ແຕ່ວ່າມາໄວບໍ່ໄດ້ເດ້, ແຖວນີ້ມັນຢາກຈະໂຄ້ງເນາະ. ນີ້ ແຖວນີ້ຖືວ່າແລ້ວແລ້ວ ຄັກຂະໜາດເລີຍ. ເມື່ອກີ້ນີ້ຝຸ່ນໜ້ອຍໜຶ່ງ. ນີ້ ແຖວນີ້ຖືວ່າແລ້ວ 100% ແລ້ວ, ຈຸດບໍລິເວນແຖວນີ້ ກໍຄືຕີເສັ້ນຈະລາຈອນອີ່ຫຍັງແລ້ວແລ້ວເນາະ. ແລ້ວກໍຈຸດນີ້ກໍເປັນຈຸດຜ່ານເຂດອຸທະຍານແຫ່ງຊາດຂອງແຂວງອຸດົມໄຊນະ, ແຕ່ບໍ່ເຫັນ ບໍ່ຮູ້ຊື່ວ່າອຸທະຍານແຫ່ງຊາດອີ່ຫຍັງອັນນີ້. ອູ້ ເສັ້ນທາງບັກງາມໆ, ບໍ່ຄິດວ່າອຸດົມໄຊເຮົາຊິມີທາງງາມຂະໜາດນີ້ເນາະ. ຄັນເພິ່ນເຮັດແລ້ວ ແລ້ວກໍຄືແບບສວຍງາມອີ່ຫຼີຫັ້ນນະ. ແຕ່ຕອນນີ້ກໍຄືວ່າຫັ້ນແຫຼະ ຍັງບໍ່ທັນແລ້ວ 100% ເທື່ອນີ້, ບາງຈຸດກໍແລ້ວ ບາງຈຸດຍັງບໍ່ທັນແລ້ວ. ມາຈຸດນີ້ກໍຍັງບໍ່ທັນແລ້ວ. ອັນນີ້ຈະເປັນແບບເກົ່າຢູ່ເນາະ, ອັນນີ້ກໍຄືແບບໂຕເກົ່າ ມັນຈະເປັນແບບນີ້ ໂຕເກົ່ານະ. ໂຕເກົ່າຈະເປັນແບບນີ້. ຈະມີບາງຈຸດແລ້ວແລ້ວ ບາງຈຸດກໍກຳລັງອັນນັ້ນຢູ່ເນາະ. ບໍ່ວ່າທາງຂ້າງໜ້າມັນຊິເປັນຈັ່ງໃດເດີ. ຈະມີບາງຈຸດມາແລ້ວເພິ່ນກໍຈະມີການປິດເສັ້ນທາງເນາະ ເພາະວ່າກຳລັງຂະຫຍາຍເສັ້ນທາງຢູ່ເນາະ. ບໍ່ແມ່ນປິດເສັ້ນທາງແລ້ວບໍ່ນີ້? ຕອນນີ້ກໍເປັນຈຸດທາງເວັ້ນ ເພາະວ່າມັນຈະມີຂົວເນາະ, ເຂົາເຈົ້າກໍເລີຍກຳລັງເຮັດຂົວຢູ່, ເຂົາເຈົ້າກໍເລີຍເວັ້ນມານີ້ ແລ້ວກໍທາງແທ້ກຳລັງເຮັດຂົວຢູ່. ຈາກເມືອງໄຊ ເທດສະບານແຂວງອຸດົມໄຊ ໄປທີ່ ຈົນໄປຮອດປາກແບງພຸ້ນ, ປາກແບງກໍຈະເປັນນ້ຳຂອງເນາະ, ກໍຈະມີຂົວຂ້າມນ້ຳຂອງ ລະຫວ່າງແຂວງອຸດົມໄຊກັບແຂວງໄຊຍະບູລີເນາະ. ໄລຍະທາງໜ້າຈະປະມານ 200 ກິໂລແມັດພຸ້ນບໍເນາະ, ເຕີບໃດ໋. ນນີ້ຈະເປັນເສັ້ນທາງໂຕເກົ່ານະ ຕອນນີ້ກໍຄືແບບສະພາບເກົ່າໆຢູ່ເລີຍ ແລ້ວກໍມີການເປ່ເພຢູ່ໃນຕອນນີ້ນະ ການເປ່ເພຢູ່ ແລ້ວເພິ່ນກໍເຮັດໃໝ່ໄປເລີຍຕອນນີ້ ຄືໂຕໃໝ່ກໍຄືຈະມີການຂະຫຍາຍເສັ້ນທາງອອກມາ ແລ້ວກໍຈະມີການຕັດບາງຈຸດບາງບ່ອນທີ່ເສັ້ນທາງໂຕເກົ່າອາດຈະໂຄ້ງເກີນໄປ ຫຼືຈັ່ງໃດນະ ກໍຈະມີການຕັດເພື່ອໃຫ້ລົດສາມາດໃຊ້ຄວາມໄວໄດ້ຫຼາຍຂຶ້ນ ແບບນີ້. ບ້ານນີ້ກໍວິວງາມເດ້ ຕອນຊ່ວງລະດູຝົນ. ບ້ານເພຍຫົວນ້ຳ ບ້ານເພຍຫົວນ້ຳ. ຄືວ່າເນາະ ເສັ້ນທາງນີ້ກໍຈະຜ່ານທັງສາມເມືອງເລີຍນະ ຂອງແຂວງອຸດົມໄຊນະ ກໍຄືເມືອງແບງ ແຂວງອຸດົມໄຊ, ເມືອງຮຸນ ແຂວງອຸດົມໄຊ ແລ້ວກໍເມືອງປາກແບງ ແຂວງອຸດົມໄຊເນາະ ຈຶ່ງຈະໄປເຂົ້າສູ່ ຂ້າມຂົວນ້ຳຂອງໄປທາງແຂວງໄຊຍະບູລີ, ທາງພຸ້ນກໍຈະເປັນເມືອງເງິນເນາະ. ນີ້ເຫັນບໍ່? ມານີ້ເຮົາກໍຕ້ອງໄດ້ມາຈອດແບບນີ້ ເພາະວ່າເຂົາເຈົ້າຈະປິດເສັ້ນທາງ ເຫັນບໍ່? ເຂົາເຈົ້າເຄຍເສັ້ນທາງຢູ່ພຸ້ນລົງມາ ເຂົາເຄຍເສັ້ນທາງຢູ່ພຸ້ນລົງມາເດ້ ເຫັນບໍ່? ເຂົາເຈື່ອນດິນລົງມາແບບນີ້ເນາະ. ກໍມາກໍຈະຕ້ອງໄດ້ຢຸດ ໄດ້ລັກສະນະເຮັດແບບນີ້ເນາະ ຊ່ວງນີ້ວ່າຊັ້ນຊະ ເພາະວ່າເຂົາເຈົ້າກຳລັງມີການຂະຫຍາຍເສັ້ນທາງຢູ່ເນາະ. ເຂົາເຈົ້າກໍຈະເຮັດວຽກ ແລ້ວກໍປ່ອຍໃຫ້ລົດໄປເປັນຊ່ວງເປັນຊ່ວງປະມານຫັ້ນເນາະ. ກໍອາດຈະຕ້ອງໄດ້ໃຊ້ເວລາແດ່ ຜູ້ໃດໃຊ້ລົດໃຊ້ຖະໜົນເສັ້ນນີ້ເນາະ ກໍອົດທົນກັນເນາະ. ຫຼັງຈາກເພິ່ນເຮັດແລ້ວ ແລ້ວເຮົາຈະໄດ້ທາງດີ ທາງງາມ ແບບປູຢາງໜາເລີຍເນາະ ທາງມາດຕະຖານ. ຈາກນັ້ນເຮົາກໍຈາກອຸດົມໄຊຈະໄປທາງເມືອງແບງ ໄປທາງເມືອງຮຸນ ໄປທາງເມືອງປາກແບງ ໄປໃສ່ເມືອງເງິນ ແຂວງໄຊຍະບູລີ ໄປສູ່ເມືອງຫົງສາ ແຂວງໄຊຍະບູລີ ທີ່ຈະອອກໄປທາງດ່ານລາວໄທ ທາງເມືອງເງິນຫັ້ນ ກໍຄືວ່າສະດວກສະບາຍເລີຍນະ. ບັດນີ້ນະ ມັນກໍຈະກາຍເປັນເສັ້ນທາງແຫ່ງເສດຖະກິດເນາະ ເພາະວ່າເສັ້ນທາງເສັ້ນນີ້ມັນກໍຈະເປັນເສັ້ນທາງທີ່ເຊື່ອມຕໍ່ລະຫວ່າງປະເທດໄທ ແລ້ວກໍປະເທດຫວຽດນາມໄດ້ທຸກຄົນ ເພາະວ່າເຂົາເຈົ້າຈະອອກດ່ານຫ້ວຍໂກນຫັ້ນມາເນາະ ແລ້ວກໍມາຜ່ານແຂວງໄຊຍະບູລີ ເມືອງເງິນ ຄືວ່າເນາະ ມາເຂົ້າເມືອງປາກແບງ ແລ້ວກໍມາເສັ້ນນີ້ ແລ້ວກໍມາອອກທີ່ເມືອງໄຊ ແຂວງອຸດົມໄຊເຮົາ ແລ້ວກໍອອກໄປທາງດຽນບຽນຟູເນາະ ກໍຄືອອກໄປທາງເມືອງໃໝ່ຂອງແຂວງຜົ້ງສາລີເນາະທຸກຄົນ. ກໍຈະເປັນເສັ້ນທາງເຊື່ອມຕໍ່ ເປັນເສັ້ນທາງຍຸດທະສາດລະຫວ່າງລາວ ໄທ ແລ້ວກໍຫວຽດນາມອີກດ້ວຍເດ້ ເສັ້ນທາງເສັ້ນນີ້. ຕອນນີ້ເຮົາກໍໄດ້ເດີນທາງຕໍ່ແລ້ວເນາະ ຫຼັງຈາກທີ່ວ່າຖ້າຢູ່ບ່ອນນີ້ມາເປັນເວລາຊົ່ວໂມງເຄິ່ງບໍ ເກືອບ 2 ຊົ່ວໂມງເນາະທຸກຄົນ. ເຮົາຖ້າຢູ່ຈຸດນີ້ເກືອບ 2 ຊົ່ວໂມງເລີຍ 2 ຊົ່ວໂມງ ຫຼືວ່າຊົ່ວໂມງເຄິ່ງນີ້ແຫຼະ ບໍ່ຈື່ປານໃດ ປະມານຫັ້ນແຫຼະທຸກຄົນ. ເຮົາຖ້າເນາະ ເພື່ອທີ່ຈະໃຫ້ເຂົາເຈົ້າເປີດທາງ ເພາະວ່າເຂົາເຈົ້າຈະເຈາະພູເທິງໆຫັ້ນເນາະ ລົງມານີ້ ເຂົາເຈົ້າຈະຕັດພູຕົວນີ້ອອກເນາະ ເພາະວ່າຕົວນີ້ມັນຕິດກັບແຄມນ້ຳເລີຍ ມັນແຄບນະ ແລ້ວມັນດິນໜ້າຈະມັກເຈື່ອນເດ້ເນາະ ເຂົາເຈົ້າກໍເລີຍຕັດເທິງພຸ້ນລົງມາເນາະ ດິນເຈື່ອນ ດິນຕົວທີ່ວ່າຕັດລົງມາມັນມາຖົມເນາະ ແລ້ວກໍນີ້ດົນໆກໍຕ້ອງເຄຍອອກ. ໄດ້ໄປບໍ່ນີ້? ແນວໃດເນາະບັດນີ້? ນີ້ບັນຍາກາດການສັນຈອນເນາະທຸກຄົນ ກໍຈະເປັນແບບນີ້. ເພິ່ນກໍປ່ອຍເທື່ອລະເບື້ອງເນາະ ປ່ອຍເທື່ອລະເບື້ອງ ປ່ອຍຝັ່ງເຮົາໄປກ່ອນ. ໂຊກດີແລ້ວນີ້ ເຮົາໄດ້ໄປກ່ອນ. ເບື້ອງຝັ່ງພຸ້ນລົດກໍໜ້າຈະຫຼາຍເຊັ່ນດຽວກັນເນາະ. ດຽວຕ້ອງຖ້າໃຫ້ລົດຝັ່ງນີ້ໄປໝົດພຸ້ນແຫຼະ ຝັ່ງພຸ້ນຈຶ່ງຈະໄດ້ມານີ້. ນີ້ດິນ ຂະເຈົ້າຕັດລົງມາແຕ່ພູພຸ້ນ ຢ້ານວ່າຍັງມີກ້ອນຫີນລົງມາຢູ່. ຕອນນີ້ກໍຈະ 6 ໂມງແລ້ວເນາະ ອີກ 5 ນາທີກໍຈະ 6 ໂມງແລ້ວເນາະທຸກຄົນ. ເຮົາມາກໍຊ່ວງແລງໆພໍດີເລີຍ. ບ່າວລິນຄິດວ່າຕອນສວຍນີ້ເຂົາເຈົ້າຈະປິດທາງເປັນໄລຍະໄລຍະແບບນີ້ ແຕ່ວ່າຕອນກາງຄືນ ເຂົາເຈົ້າເຊົາເຮັດວຽກແລ້ວ ກໍໜ້າຈະເປີດໝົດຄືນເນາະ. ເຮົາກໍເລີຍວ່າເລືອກມາຊ່ວງແລງໆ ເພາະວ່າຫວັງວ່າເຂົາເຈົ້າຊິບໍ່ໄດ້ເຮັດວຽກຕອນກາງຄືນ ແລ້ວເຂົາເຈົ້າກໍຈະເປີດໃຫ້ລົດແລ່ນຕະຫຼອດທັງຄືນຊີ້ນະ. ຕອນກາງຄືນກໍໜ້າຈະໄປໄດ້ເລື້ອຍໆ. ແມ່ນ ທາງນີ້ກໍລົດກໍຕິດຍາວຄືກັນເດ້ ທາງນີ້ກໍລົດກໍຫຼາຍຄືກັນ ຫຼາຍແທ້ເນາະ ເພາະວ່າລົດສະສົມເປັນຊົ່ວໂມງ 2 ຊົ່ວໂມງນີ້ຫຼາຍເດ້. ເສັ້ນທາງເສັ້ນນີ້ກໍຖືວ່າເປັນເສັ້ນທາງຫຼັກອີກເສັ້ນໜຶ່ງເນາະ ໃນທາງພາກເໜືອຫັ້ນນະ. ເປັນເສັ້ນທາງລະຫວ່າງແຂວງ ລະຫວ່າງປະເທດເລີຍກໍວ່າໄດ້ ດັ່ງທີ່ໄດ້ເວົ້າມາວ່າເປັນເສັ້ນທາງເຊື່ອມຕໍ່ໄທ ລາວ ໄປທີ່ຫວຽດນາມ ເສັ້ນນີ້ນຳ. ດຽວຈະພາທ່ານຜູ້ຊົມເບິ່ງບັນຍາກາດຊ່ວງແລງໆໄປນຳນີ້. ທາງຂ້າງເຮົານີ້ຈະເປັນນ້ຳແບງແລ້ວບໍນີ້ ທາງຂວາມືເຮົານີ້ສາຍນ້ຳແບງ. ເວລາມັນນອງມາກໍຮຸນແຮງຄືກັນໄດ໋ ສາຍນ້ຳແຫ່ງນີ້ກໍຖ້ວມແຖວນີ້ນະ ຄືກັນໄດ໋. ເບິ່ງວ່າຝັ່ງນີ້ລົດຈະຕິດຍາວຂະໜາດໃດ. ສຸດແລ້ວ ໜ້າຈະສຸດແລ້ວ ຝັ່ງນີ້ລົດທີ່ມາຖ້າໄປນະ. ຊ່ວງນີ້ກໍຫຼາຍໆຄົນກໍຮູ້ວ່າເພິ່ນມີການແປງທາງ ແລ້ວກໍມີການປິດເສັ້ນທາງເປັນຊ່ວງ ເປັນຊ່ວງ ເປັນຊ່ວງຫັ້ນນະ. ຫຼາຍຄົນກໍຫຼີກລ່ຽງກໍມີ ບາງຄົນກໍຫຼີກລ່ຽງບໍ່ໄດ້ກໍຈຳເປັນ. ນີ້ກໍກຳລັງຂະຫຍາຍ ກຳລັງອັດດິນອັດອັນນັ້ນໄປນະ. ອັນນີ້ກໍໄດ້ເຮັດຂົວເດ້ນີ້ ຈຸດນີ້. ອັນນີ້ບ້ານອີ່ຫຍັງເນາະ? ປ້າຍບ້ານນະ ເຂົາເຈົ້າຂະຫຍາຍເສັ້ນທາງເລີຍ ປ້າຍບ້ານເລີຍອອກ. ເຮືອນຫຼາຍໆຫຼັງນີ້ຕິດທາງເລີຍບາດນີ້ນະ ເພາະວ່າເພິ່ນຂະຫຍາຍເສັ້ນທາງອອກ. ຝຸ່ນແລ້ວບາດນີ້ນະ ລົດຈຳນວນຫຼາຍ. ເຮົາກໍຢູ່ແຖວເຄິ່ງກາງເນາະ ແຖວເຄິ່ງກາງຂະບວນປະມານນັ້ນ. ໂອ້ ປູຢາງແລ້ວອັນນີ້ ຈຸດນີ້ນະ ປູຢາງແລ້ວຈຸດນີ້. ປູຢາງແລ້ວຈຸດນີ້ ແຕ່ຍັງບໍ່ໄດ້ຕີເສັ້ນເທື່ອ ຕີເສັ້ນຈະລາຈອນເທື່ອ ແຕ່ປູຢາງແລ້ວແບບນີ້. ຄັກເລີຍບາດນີ້ ປູສາມຊັ້ນເນາະ ປູຢາງສາມຊັ້ນ. ຖ້າເຮົາມາຊ່ວງອັນເຂົາເຈົ້າເຮັດນານະ ຊ່ວງຝົນນີ້ ຄວາມງາມ ບໍ່ແມ່ນຄວາມຊິງາມ ຄວາມງາມເນາະ. ບ່າວລິນກໍເຄີຍມາຫຼາຍເທື່ອແລ້ວເສັ້ນນີ້. ຫຼັງຈາກເພິ່ນເຮັດເສັ້ນທາງແລ້ວໆນີ້ ວິວກັບເສັ້ນທາງນີ້ນະ ມັນຈະບວກຄວາມງາມໃສ່ກັນນະ ຈະມີສາຍນ້ຳໄຫຼແບບນີ້ນຳຫັ້ນນະ ໄຫຼໄປຕາມແຄມທາງແບບນີ້ ສາຍນ້ຳໃສງາມ ບັນຍາກາດດີຄັກຂະໜາດເລີຍ. ດຽວລອງເບິ່ງວ່າ ຈຸດນີ້ຫັ້ນ ເຈົ້າປູຢາງແລ້ວຍາວຂະໜາດໃດ. ມີຈຸດປ່ອຍລົດ ມີຈຸດປິດເສັ້ນທາງເປັນຈຸດເປັນຈຸດນີ້. ເມື່ອກີ້ນີ້ກໍເປັນຈຸດປິດໄດ໋ນີ້ ແຕ່ພໍດີເຮົາມາເປັນຊ່ວງເຂົາເຈົ້າປ່ອຍຊື່ນີ້. ໂອ້ ປະຊາຊົນແຖວນີ້ຄວາມຊິດີໃຈ ໄດ້ເສັ້ນທາງງາມ ໄປມາສະດວກ. ເຂົາເຈົ້າວ່ານັກກໍກຳລັງເລີກນະ ກຳລັງເລີກວຽກ. ໂອ້ ກຳລັງອັນນັ້ນຢູ່ເດ້ນີ້ ກຳລັງປູຢາງ. ເຂົາເຈົ້າໜ້າຈະເຊົາ ໜ້າຈະເລີກວຽກອັນນີ້ 6 ໂມງພໍດີເດ້ 6 ໂມງ 3 ນາທີແລ້ວ. ເຂົາເຈົ້າພັກວຽກໃນນີ້ ໜ້າຈະບໍ່ມີການປິດເສັ້ນທາງ ໜ້າຈະໄປໄດ້ເລື້ອຍໆລະ. ໂອ້ ວິວບັກງາມ ບາດເຂົາເຈົ້າເຮັດນານີ້ ສຸດຍອດເລີຍແຫຼະ. ແມ່ນສຸດຢູ່ບ່ອນນີ້ລະບໍ່ ບ່ອນປູຢາງນີ້? ໂຊນນີ້ສຸດຢູ່ບ່ອນນີ້ແລ້ວ. ຝຸ່ນໄດ້ບາດນີ້. ນີ້ ອັນນີ້ກໍຄືໂຕເກົ່າເນາະ ເສັ້ນທາງແຄບໆ ໂຕເກົ່າ. ຂະຫຍາຍອອກກວ້າງເຕີບ. ເອົາ ທຸກຄົນ ສຳລັບວິດີໂອນີ້ ດຽວປະເດັນຈະຂໍຈົບໄວ້ແຕ່ພຽງເທົ່ານີ້ ແລ້ວຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ຍາວເກີນໄປແລ້ວເນາະ. ດຽວເປັນຈັ່ງໃດ ອາດຈະຖ່າຍອີກວິດີໂອໜຶ່ງຕໍ່ໄປ ຫຼືຈັ່ງໃດກໍລອງອັບເດດເບິ່ງເນາະ ເພາະວ່າບໍ່ໄດ້ມາດົນແລ້ວ. ເປັນຈັ່ງໃດກໍລອງໄປຕິດຕາມກັນວິດີໂອຕໍ່ໆໄປຈາກຊ່ອງປາດາວດິນ. ສຳລັບວິດີໂອນີ້ ປາດາວດິນຂໍຈົບໄວ້ແຕ່ພຽງເທົ່ານີ້. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີ. ສະບາຍດີ.